ສະບາຍດີ ສະບາຍດີພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນ. ມື້ນີ້ມາແຊບໆນຳກັນ. ນີ້ ນີ້ ລ່ອນ ຕົ້ມລ່ອນ. ເພິ່ນບອກວ່າກິນຕົ້ມລ່ອນຈະບໍ່ຕຸ້ຍ. ຜູ້ໃດທີ່ວ່າລົດຫຸ່ນຕ້ອງກິນຕົ້ມລ່ອນວ່າຊັ້ນ. ແຕ່ລະເທື່ອມັກກິນເສັ້ນເຝີ ເສັ້ນເຂົ້າປຽກ. ມື້ນີ້ມາລອງລ່ອນ ມານຳກັນ. ເພາະວ່າມື້ນີ້ກະຈະເປັນລ່ອນຊີ້ນລວມ ກະຈະມີລູກຊີ້ນ ມີຕ່ອນເລືອດ ມີໄກ່ ແລ້ວກະມີໝູ ແລ້ວກະມີເຄື່ອງຄຽງເປັນຜັກແບບນີ້. ມື້ນີ້ຂາດບໍ່ໄດ້ກະຄືປາແດກຫວຽດ. ມື້ນີ້ຍົກມາເປັນຊາມເລີຍ ຢ້ານບໍ່ອີ່ມພີ່ນ້ອງ ຍົກມາເປັນຊາມເລີຍ. ອຸ້ຍ ຕົ້ມເປື່ອຍ ອັນນີ້ເປື່ອຍແທ້ເປື່ອຍວ່າ ເປື່ອຍຈົນບໍ່ມີຊີ້ນ ເປື່ອຍ ຕາແຊບແຮງນີ້. ມາ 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 ກິນນຳກັນ ເອົາກັນເດີ. ຕ່ອນເລືອດ ເລືອດມັນນີ້ຄັກ ເລືອດມັນນີ້ແຊບ ແຊບກວ່າມື້ ເລືອດເກົ່າໆ ເລືອດ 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 ຫຶ? ເລືອດ ຂາຍບໍ່ດີເລີຍ ເ ອົາ ຊິຊື້ເອົານະ ຈຶ່ງຮູ້ມັນຊື້ນະ. ທຸກຄົນ ມານັ່ງກິນຢູ່ຮ້ານທີ່ວ່າໄດ້ຍິນສຽງແຊວໆ ແຊວໆ ບໍ່ຕ້ອງຄິດຫຍັງຫຼາຍເດີ. ຮ້ານເພິ່ນຊື່ຮ້ານວ່າຮ້ານສຸມຫົວເວົ້າຂວັນ. ຈ້ຳກັບກະປິ. ເອີ ຢ່າແລ້ວ ອີ່ມແລ້ວຫວາ? ອີ່ມເລີຍ ບໍ່ຖ້ວຍໃຫຍ່. ເປັນຫຍັງວ່າເຮົານະກິນເຜັດຂະໜາດໃດ ແບບຂາດບັກເຜັດບໍ່ໄດ້ນະ. ກະເພາະເຈົ້າ ເອົາເຮັດເບິ່ງ. ປາດ ດູກິນເປັນຕາແຊບແທ້ ຂໍຮຽນແບບນີ້ເດີ. ເພິ່ນບອກວ່າໃສ່ຜັກແລ້ວກະຕ້ວຍວ່າຊັ້ນ. ແຊບ ແຊບແຕ່ບໍ່ມີແຈ່ວ ບໍ່ມີແຈ່ວ. ຜັກ ເນາະ ແຈ່ວຄືເນາະ. ສຸກີ້ຕະຫຼາດກໍບໍ່ແຊບອີກນະ. ຕ້ອງເຮັດເອງ. ດຽວນີ້ເຂົາເຈົ້າເຮັດ ຈັກເຮັດແນວໃດບໍ່ແຊບອີ່ຫຼີ ແຈ່ວສຸກີ້. ເປັນຫຍັງບັກເຜັດຄືບໍ່ເຜັດວະທຸກຄົນ? ເຜັດອ່ອນມັນກໍບໍ່ເຜັດເນາະ. ໝົດໜ່ວຍເລີຍ. ແມ່ຄ້າ ລືມໃສ່ປາໝຶກແດງໃຫ້ໄດ໋ນີ້. ອໍ ໝົດປະ. ຂາຍດີນີ້ນະ. ແມ່ຄ້າເພິ່ນບອກວ່າ ຈົ່ງໝຶກແດງໄວ້ຕຳໃຫ້ລູກຄ້າຄົນອື່ນ ລູກຄ້າປະຈຳຢາກກິນຫຍັງກໍກິນໂລດ. ເຫັນມັນສັ່ນໃສ່ ກະດູກ ເອີ ສັ່ນໃສ່ແລ້ວມັນໜັກ ມັນກະດູກເປື່ອຍ. ໄປກິນເຝີຢູ່ ເລືອດຮ້ານນີ້ແຊບ. ໄປກິນເຝີຢູ່ປາກເຊຫັ້ນລະ ປ້າ ເຂົາເຈົ້າຈະແຖມກະດູກເປື່ອຍນະຕ່າງຫາກ ແນວມັນສອງໝໍ້ ຕຳຄຸຍຕະເຖິງຫົວໝໍ້ເນາະ ເບິດມື້ໜຶ່ງສອງສາມມື້. ແມ່ນ ເອີ ຊ້ຳຊິກິນອັນ ພວກຄິວລົດຫັ້ນໄປລົງຫັ້ນເບິດ ລົດເມ ເຮັດເອົາລູກຄ້ານະ. ຢູ່ວຽງກໍມີນະ ແຕ່ວ່າຢູ່ ຈັກວ່າຢູ່ໃສ ແນວກະດູກເປື່ອຍເຂົາ ມັນເອົາໄວ້ກະຖິ້ມລະລາຍນະ ມັນຫຼາຍລະລົ້ນນີ້ເນາະ. ເອົາມາ ຄັນໄປແບບ ໄປແບບສອງສາມຄົນນີ້ ເຂົາເອົາມາໃຫ້ໂລດຈານໜຶ່ງ ຖ້ວຍໜຶ່ງ. ປ້າ ຜັກຫອມລາບ ງາມເນາະ. ຮ້ານບໍ່ ລາວຂາງົວເອົາເອງ ມານັ່ງຂາຍພວກນ້ອງສາວລາວຂາຍຊີ້ນ ລາວຂາຍເລືອດ ຜົວຫັ້ນມັກເພຍມັກ ລຸຍຕອນບາດນີ້ ເສັດໝົດແລ້ວກໍລຸຍຕອນ. ຊີ້ນເປື່ອຍຊິຕຳ ຊີ້ນໄກ່ ຕຳເຂົ້າປຸ້ນລະ ເອີ ຕຳບັກຫຸ່ງລະພັນເຂົ້າປຸ້ນຫັ້ນນະ ແລ້ວກໍໃສ່ຊີ້ນເປື່ອຍ. ນີ້ຍັງຫົວຂຶ້ນ ເຄິ່ງໜຶ່ງເຈົ້າຍັງຢູ່ດອກ. ຫື? ເຄິ່ງໜຶ່ງຍັງຢູ່ດອກ. ແມ່ນ ຕຳບັກຫຸ່ງອີກ. ເຜັດມັກແດ່ ຕູດໄກ່. ເຜັດ ເຜັດເລີຍ. ມັນຮ້ອນແລ້ວ. ປີກໄກ່. ຊີ້ນກໍບໍ່ຢາກໄດ້ ແບບຄັນມີພວກຕິດກະດູກຫຍັງນະ ຄັກແຮງ. ຫາກໍເຄີຍກິນລ້ອນເດນີ້ ບໍ່ຄ່ອຍມັກກິນລ້ອນ ເພາະວ່າກິນລ້ອນແລ້ວແບບວ່າ ມັນຄືຄົນປ່ວຍຫັ້ນນະ ບໍ່ຄ່ອຍໄດ້ກິນ. ຄິດວ່າເວົ້າຊ້າໂພດ ຄືນນີ້ ເລີຍອອກຫາອີ່ຫຼ້າ ມັນເປັນຄົນຊອກນີ້ແຫຼະ ມັນລະ ຂໍໄກ່ ເຫັນອັນປະຕິທິນຫ້ອຍຢູ່ຫົວບ່ອນນອນຂ້ອຍ ມັນກໍຍ່າງໄປ ຕູ້ ຊີ້ຈະເລກ 19 ຂ້ອຍບໍ່ໄດ້ຊື້ ນີ້ແຫຼະ ມັນລະອອກເບິດນາມ ຊື້ແຕ່ເກົ່າ ນ້ອຍຊື້ ລູກຄ້າເອົາເລືອດມາໃຫ້ທາງຂ້າງ ເຫັນວ່າມັກກິນເລືອດ ບໍ່ແມ່ນຂອງເຫຼືອເດີ ກິນບໍ່ເບິດ ກິນບໍ່ເບິດ ລູກຄ້າເລີຍມາໃຫ້ ກິນໃຫ້ລູກຄ້າເບິ່ງເດີ. ເອົາ ຍຸ້ຍກໍເອົາແອ ຈັກເອົາມາໃສ່ບຸ ເຂົາພາກັນຖືກເລກສາມໂຕ. ອີຍຸ້ຍຖືກເລກສາມໂຕ ອີຍຸ້ຍຖືກສາມໂຕ 5 ລ້ານປາຍ. ບໍ່ ມັນຖືກ 20,000. ອີຍຸ້ຍໄດ້ຫຼາຍເຕີບ ແຊບ 10,000 ສອງໂຕ 12,000 ເອີ 10 ປາຍລ້ານ. ເອົາແອຖືກ 5,000 ກໍ 2 ລ້ານ 5 ຖືກສອງໂຕ 2 ລ້ານປາຍ. ສຽງຕູ້ ໂດລາເທົ່າໃດມື້ນີ້ນີ້? ໂດລາລົງຕິ? ແຊບແຮງ. ກວດອັນເລກນອກນີ້ນັ້ນ ຖືກກວ່າທະນາຄານ. ເທົ່າໃດ? 2,100,040 ນີ້. ບາດເທົ່າໃດລະບັດນີ້? ໂອເຄທຸກຄົນ ຄລິບນີ້ຊິຝາກໄວ້ສ່ຳນີ້ສາກ່ອນເດີ ກໍຢ່າລືມກົດໄລ ກົດແຊ ຄອມເມັນມາເປັນກຳລັງໃຈໃຫ້ແດ່ ກົດຊັບສະໄຄຣບໃຫ້ແດ່ເດີ. ໄປລະ ບາຍບາຍ ສະບາຍດີ.